ເປັນຈັ່ງໃດຫຳ ອາການ? ເປັນຈັ່ງໃດ? ເປັນຕຸ່ມຄືເກົ່າ ໂອ້ ມັນອອກແຖວ ບໍ່ໄດ້ເກົາຕິ? ບໍ່ເຫຼືອ ເຕັມກະໂຕ ອາບນ້ຳໄວ້ເຊື້ອ ເຂົ້າກິນແລ້ວ. ບໍ່ໄດ້ອາບນ້ຳຈັກມື້. ອາບຢູ່ບໍ່ນ້ຳ? ຮະ? ບໍ່ໄດ້ອາບພີ່ນ້ອງເອີຍ. ອາບແມ່ ເປັນຕຸ່ມເນາະ. ບໍ່ອາບນີ້ເປັນຕຸ່ມເປັນຫິດ ເຈົ້າໜ້ອຍມັດເມັນກໍຄົບ. ຂ້ອຍຢ້ານມັດນ້ອງແມວ. ຢ່າມັນ ມັນເປື່ອຍເດ້ຫຳເອີຍ ເປື່ອຍ ມັນເປື່ອຍຕາຍໄດ໋. ໃຜກໍບໍ່ກ້າຈັບເລີຍຄັນເປັນເປື່ອຍ. ເອົ້າ ພີ່ນ້ອງເອີຍເນາະ ພໍດີບ່າວແກ້ວເປີດພາບຂຶ້ນມາ ກະຢູ່ທີ່ບ້ານອ້າຍໂຮງ ພີ່ນ້ອງເອີຍເນາະ. ບ່າວແກ້ວຊິມາຮັບອ້າຍໂຮງຂຶ້ນໄປຫານ້ອງສາຍຟ້າ ພີ່ນ້ອງເອີຍເນາະ. ພໍດີນ້ອງສາຍຟ້າກໍບໍ່ສະບາຍ ເພາະວ່າບ່າວແກ້ວຂຶ້ນໄປມື້ວານນີ້ ພໍ່ແມ່ພີ່ນ້ອງເອີຍເນາະ. ພໍດີບ່າວແກ້ວມາຮັບເອົາອ້າຍໂຮງຂຶ້ນໄປ ພີ່ນ້ອງເອີຍເນາະ ເພາະວ່າຢາກໃຫ້ອ້າຍໂຮງຂຶ້ນໄປເບິ່ງນຳ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະຂາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງພໍ່ບ້ານປ່າສະພານບຸນຄືເກົ່າ ພີ່ນ້ອງເອີຍເນາະ. ພໍດີບ່າວແກ້ວຂຶ້ນມາແຕ່ດົງເຫັນ ແລ້ວກະແວ່ມາຫາອ້າຍໂຮງ ພີ່ນ້ອງເອີຍເນາະ ເພາະວ່າບ່າວແກ້ວມາຮັບອ້າຍໂຮງຂຶ້ນໄປຫານ້ອງສາຍຟ້າ ພີ່ນ້ອງເອີຍເນາະ. ເພາະວ່ານ້ອງສາຍຟ້ານີ້ເພິ່ນບໍ່ສະບາຍມື້ວານນີ້ ພີ່ນ້ອງເອີຍເນາະ. ມີແຕ່ບ່າວແກ້ວຊິພາພໍ່ເພິ່ນຂຶ້ນໄປເບິ່ງໜ້ອຍໜຶ່ງ ພີ່ນ້ອງເອີຍເນາະ. ກະຊິຢູ່ບໍ່ດົນ ເພາະວ່າກະຢູ່ປະມານຊົ່ວໂມງໜຶ່ງສອງຊົ່ວໂມງ ແລ້ວກະຊິມາສົ່ງລາວ ພີ່ນ້ອງເອີຍເນາະ. ແລ້ວກະບ່າວແກ້ວກະຍັງຊິແວ່ຊື້ຢາອີກ ຊື້ຢາຂຶ້ນໄປໃຫ້ນ້ອງສາຍຟ້າ ພີ່ນ້ອງເອີຍເນາະ. ພີ່ນ້ອງເອີຍ ເວົ້າງ່າຍໆກະຄືວ່າອີ່ຕົນອີ່ຫຼີ ພີ່ນ້ອງເອີຍເນາະ ກັບນ້ອງເພິ່ນນີ້ກະໄດ້. ບ່າວແກ້ວກະພໍດີເມືອແລ້ວກະຄິດນຳນ້ອງເພິ່ນຫຼາຍ ພີ່ນ້ອງເອີຍເນາະ. ຄິດວ່າບໍ່ມີຄົນເບິ່ງ ພີ່ນ້ອງເອີຍເນາະ ບໍ່ມີຄົນເບິ່ງຄົນແຍງ. ສ່ວນນ້ອງບຸນທະວີກະຈັກເພິ່ນເບິ່ງຫຼືບໍ່ ພີ່ນ້ອງເອີຍເນາະ ກະບໍ່ໝັ້ນໃຈ ເພາະວ່າເດັກນ້ອຍຢູ່ນຳກັນ ແລ້ວກະແບບອາການໜັກອີ່ຫຍັງນີ້ກະ ເພິ່ນອາດຈະຊິບໍ່ຮູ້ ພີ່ນ້ອງເອີຍເນາະ. ຖ້າວ່າໜັກແຮງກະ ຄືນ້ອງບຸນທະວີກະຊິເອົານ້ອງສາຍຟ້າໄປໂຮງໝໍກໍບໍ່ໄດ້ ພີ່ນ້ອງເອີຍເນາະ ເພາະວ່າລົດກໍບໍ່ໄດ້ມີ ມີແຕ່ລົດຖີບ ພີ່ນ້ອງເອີຍເນາະ. ສອນກັນກໍບໍ່ໄດ້ ຄັນວ່າອາການໜັກ ພີ່ນ້ອງເອີຍ. ແຕ່ວ່າບ່າວແກ້ວກໍໂທເຊັກຢູ່ ໂທເຊັກນ້ອງສາຍຟ້າຢູ່ ພໍ່ແມ່ພີ່ນ້ອງເອີຍເນາະ. ໂທເຊັກເລື້ອຍໆວ່າເປັນຈັ່ງໃດລະ ເພິ່ນວ່າໄຄແນ່ແລ້ວ ພີ່ນ້ອງເອີຍເນາະ. ຖ້າວ່າບໍ່ໄຄແນ່ແລ້ວກະມີແຕ່ບ່າວແກ້ວຊິເອົາພາໄປໂຮງໝໍ ພີ່ນ້ອງເອີຍເນາະ. ແຕ່ວ່ານ້ອງເພິ່ນກໍວ່າ ໂອເຄແນ່ແຫຼະອ້າຍ ແລ້ວກະບ່າວແກ້ວກໍດີໃຈ ພີ່ນ້ອງເອີຍເນາະ. ແຕ່ວ່າກະຊິຂຶ້ນໄປເບິ່ງ ກວດສອບ ເຊັກລອງເບິ່ງເນາະ ອາການຂອງເພິ່ນ ພີ່ນ້ອງເອີຍເນາະ. ອ້າຍໂຮງກໍຍ່າງມາແລ້ວ ພີ່ນ້ອງເອີຍ ຄະເລີຄະເລີ. ສະບາຍດີ. ໂອ້ ສະບາຍດີ ງາມແທ້. ງາມບໍ່? ໂດຍ ໂດຍ ພີ່ນ້ອງເອີຍ. ໂອ້ ເພິ່ນແຕ່ງໂຕງາມອີ່ຫຼີ ພີ່ນ້ອງເອີຍ. ໂອ້ ງາມບໍ່? ງາມ. ໂອ້ ຫຼໍ່ເລີຍ ຢາກຄືສາຍຟ້າເລີຍເນາະ. ໂອ້ ຫຍັບມາພີ້ ລົດເພິ່ນແລ່ນມາ. ມື້ນີ້ກະຂ້ອຍຊິພາເຈົ້າຂຶ້ນໄປເບິ່ງລູກຊາຍເຈົ້າ. ເຈົ້າຮູ້ແລ້ວບໍ່ ລູກຊາຍເຈົ້າບໍ່ສະບາຍ? ບໍ່ ຍັງບໍ່ຮູ້ເລີຍ. ຍັງບໍ່ຮູ້. ໂອ້ ເພິ່ນບໍ່ໄດ້ໂທມາຫາເຈົ້າບໍ່? ບໍ່. ກໍເຫັນເພິ່ນແຊັດມາແລ້ວສອງເທື່ອ ແລະ ຂ້ອຍກໍຝາກເງິນຂຶ້ນນຳບ່າວວີວານນີ້. ໂດຍ ໂດຍ. 200,000. ຝາກເງິນໄປໃຫ້ນ້ອງສາຍຟ້າບໍ່? ນ້ອງສາຍຟ້າແສນໜຶ່ງ ນ້ອງບຸນທະວີແສນໜຶ່ງ. ໂອ້ ເຈົ້າໄດ້ເງິນມາແຕ່ໃສຝາກ? ໂອ້ຍ ເງິນກໍເງິນແບບນີ້ແຫຼະ ເງິນນ້ອງບີເອົາມາໃຫ້ແຫຼະ. ອໍ ເງິນນ້ອງບີມາໃຫ້. ແລ້ວຝາກເພິ່ນໃຫ້ເພິ່ນ. ໂດຍ ພີ່ນ້ອງເອີຍເນາະ ເພາະວ່າມື້ນີ້ຂ້ອຍມາຫາເຈົ້າ ມາຮັບເຈົ້າ ລະຢາກໃຫ້ເຈົ້ານະ ຂຶ້ນໄປເບິ່ງລູກ ລູກຊາຍເຈົ້າຫັ້ນບໍ່ສະບາຍມື້ວານນີ້. ແຕ່ວ່າຢາຂ້ອຍກໍຊື້ໃຫ້ແລ້ວມື້ວານນີ້ ຂ້ອຍຄຸມໃຫ້ກິນແລ້ວນະມື້ວານ. ກິນບໍ່? ກິນ. ບໍ່ກິນບໍ່ໄດ້. ນ້ອງສາຍຟ້າ ນ້ອງສາຍຟ້າຫັ້ນແຫຼະ ເພາະວ່າລາວບໍ່ສະບາຍເດ້. ຂ້ອຍຄຸມມາແທ້ວ່າໄດ້ ຄັນເຈົ້າບໍ່ກິນບໍ່ໄດ້ແຫຼະ ເຈົ້າຊິບໍ່ເຊົາໄຂ້ຫັ້ນນະ ເພາະວ່າໄຂ້ກໍເປັນອອກຕຸ່ມພ້ອມຫັ້ນນະ ນ້ອງເພິ່ນກະ ມີຫຍັງກະມີແຕ່ເຮົາຂຶ້ນໄປເບິ່ງເນາະ ອາການກະມີແຕ່ຂຶ້ນໄປຖາມອາການເທື່ອໜຶ່ງ ຖ້າວ່າມັນບໍ່ລົດເນາະ ອາການຍັງເຈັບໃຫຍ່ຫຍັງ ລະກະຂ້ອຍຊິພາໄປໂຮງໝໍ. ໂດຍ ຊິພານ້ອງໄປກວດ ໄປໂຮງໝໍຫັ້ນແຫຼະ ໄປກວດເບິ່ງເນາະ ຖ້າວ່າດີລະກະດີໃຈນຳເນາະ. ມີແຕ່ວ່າຢາຂຽວຫັ້ນແຫຼະ ຈຸດໜັກວ່າຊິຊື້ຂຶ້ນໄປໃຫ້ ເພາະວ່າໃຫ້ເພິ່ນທາທີ່ມັນຕຸ່ມເດ້ ຕຸ່ມໃສໆ ແລ້ວມັນ ເອົາລົງມາພີ້ກໍໄດ້. ໂດຍ ໂດຍ ໂດຍ. ເອົາລົງມາກວດຢູ່ນີ້ກໍໄດ້ ມັນມີບ່ອນກວດຢູ່ນີ້. ມີບໍ່? ສຸກສາລາບໍ່? ບໍ່ ແພດປະຈຳບ້ານເຂົາ ປະຈຳຢູ່ໂຮງໝໍເມືອງ. ໂອ້ ແລ້ວເອົາມາກວດຢູ່ນີ້ກໍໄດ້ ເຂົາມີເຄື່ອງກວດຫັ້ນນະ. ໂດຍ ໂດຍ ໂດຍ. ເອົ້າ ບາດນີ້ພີ່ນ້ອງເອີຍເນາະ ມີແຕ່ໄປພົບໄປເຈີຢູ່ບ້ານນ້ອງສີຟ້າເດີພີ່ນ້ອງເດີ ເພາະວ່າກໍມັນແດດແດ່ ນັ່ງຄຸຍນຳອ້າຍເພິ່ນກໍໄດ້ ມີແຕ່ຊິພາອ້າຍຂຶ້ນໄປເບິ່ງລູກເພິ່ນເອງເນາະ ພີ່ນ້ອງເອີຍເນາະ. ກະຄວາມໝັ້ນໃຈກະຢາກໃຫ້ພໍ່ເພິ່ນແຫຼະ ຂຶ້ນໄປຖາມເລື່ອງອາການເນາະ ເນາະອ້າຍເນາະ. ໄປ ບາດນີ້ເຮົາ ສະບາຍດີ. ໂດຍ. ມາທີ່ໃສຫັ້ນນະ? ຮະ? ນະ ກົກຫວ້າຫັ້ນ. ໂອ້ ຢູ່ກົກຫວ້າພຸ້ນ. ເຮັດຫຍັງຢູ່ກົກຫວ້າ? ເອົ້າ ພີ່ນ້ອງເອີຍເນາະ ພໍດີອ້າຍຮົງກະມາຮອດບ້ານນ້ອງສີຟ້າແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ມາພີ້ ສາຍຟ້າ. ມາຢືນໃກ້. ໂອ້ ນະ ໂດຍ ສະບາຍດີປ້າລຸງ. ກິນເຂົ້າແລ້ວ ເຮັດມາເຈົ້າແລ້ວນີ້. ກິນແລ້ວເຂົ້າ. ເປັນຢູ່ບໍ່ຊິດເບັດນະ? ເປັນ. ໄດ້ບໍ່ໝາກມັນ? ມີບໍ່ທູບ? ຫັກໃດ໋. ບໍ່ໄດ້ ມັນບໍ່ມີໝາກແລ້ວກໍ ມີໝາກນະ ຊື້ມາແລ້ວ. ເອົາມາ ຂ້ອຍຊິມາຍັກໃຫ້ຢູ່ພຸ້ນ. ຍັກເປັນຢູ່ ຄັນມີແຕ່ທູບ. ຢ່າມັນຫຼຸດ ເຈົ້າຍັກ ບໍ່ຫຼຸດ. ຢ້ານຫຼຸດເນາະ. ປາຄໍຫັ້ນຍັງໃສ່ມາໄດ້ເດ້. ຂ້ອຍຍັກແລ້ວ ແລ້ວຂ້ອຍຊິຖື. ເປັນຈັ່ງໃດຫຳ ອາການ? ເປັນຈັ່ງໃດ? ເປັນຕຸ່ມຄືເກົ່າ. ໂອ້ ມັນອອກແຖວ ບໍ່ໄດ້ເກົາຕິ? ບໍ່ເຫຼືອ ເຕັມກະໂຕ ຫັ້ນ. ອາບນ້ຳໄວ້ເຊືອກນຳຫັ້ນ. ອາບນ້ຳຢູ່ບໍ່ນີ້? ຄືນຸ່ງຊຸດອັນເກົ່າຢູ່. ປ່ຽນແມ. ເມື່ອຍເດ້ ເມື່ອຍກັບນ້ອງຊາຍຜູ້ດຽວຫັ້ນແຫຼະ. ນຳມາແລ້ວ. ໄປ ໄປ ໄປນັ່ງພຸ້ນໄປ. ໄປ ນັ່ງໃສ? ນັ່ງຕຽງພຸ້ນແຫຼະ. ໄດ້ເອົາ ມື້ໜ້າຂ້ອຍຊິຊັກໃຫ້ເດີ. ມື້ໜ້າເພິ່ນວ່າຊິຊັກໃຫ້. ມັນຍາກຊຸມເຈົ້ານະ. ນີ້ອ້າຍຮົງ ເອົາ ເອົາ ໄປ. ໂອ້ ພີ່ນ້ອງເອີຍ. ມາຊະ ມີຈັກຄັນນີ້? 20 20 ບໍ່ສ່ຳນະ? ຖືມາລົກຫຍ້າ ບໍ່ໄດ້ເອົາເມືອຢູ່. ມື້ໜ້າເພິ່ນນ້ອງບີມາລົກເໝືອນກັນ. ໂດຍ ໂດຍ ໂດຍ. ພີ່ນ້ອງເອີຍເນາະ. ໂຕ ໂຕ ໄປລົງດົງເຫັນມີເງິນ. ຮະ? ໂອ້ໂຫ ນ້ອງບຸນທະວີລະລົງດົງເຫັນ. ໄປດົງເຫັນແລ້ວບໍ່? ແມ່ນ. ໂອ້ ໄປແປງໂທລະສັບບໍ່? ໃຫ້ ໄປນຳໃຜ? ໄປຈັບລຸງສອນເດ້ ໄປລຸງສອນ. ສະບາຍດີເດີພີ່ນ້ອງເດີ. ພໍດີມາກັບນ້ອງ. ກິນແລ້ວບໍ່ເຂົ້າຫຳ? ເຂົ້າກິນແລ້ວ. ບໍ່ໄດ້ອາບນ້ຳຈັກມື້. ອາບຢູ່ບໍ່ນ້ຳ? ຮະ? ບໍ່ໄດ້ອາບພີ່ນ້ອງເອີຍ. ອາບແມ້ ເປັນຕຸ່ມເນາະ. ບໍ່ອາບນີ້ເປັນຕຸ່ມເປັນຫິດ ເຈົ້າໜ້ອຍມັດເມັນກໍຄົບ. ຂ້ອຍຢ້ານມັດນ້ອງແມວ. ຢ່າມັນ ມັນເປື່ອຍເດ້ຫຳເອີຍ. ເປື່ອຍບໍ່ ມັນເປື່ອຍຕາຍໄດ໋. ໃຜກໍບໍ່ກ້າຈັບເລີຍຄັນເປັນເປື່ອຍ. ແມ່ນບໍ່? ເຈັບເດ້. ເຈັບບໍ່? ເຕີມບໍ່ບັດ? ຄືເປັນໄຂ້ຄືບໍ່ໂທບອກ? ເຮົາເຕີມລາຍເດືອນນະ. ຫຼາຍປານໃດເຕີມລາຍເດືອນ? 100,000 ໂທ້ ມາຮອດ 100,000 ຜູ້ເຕີມລາຍເດືອນ. 100,000 ແລ້ວໃຫ້ເຕີມເດ້ ມັນຄຸ້ມລາຍເດືອນຢູ່ 100,000. ເຕີມເບິດເລີຍແສນນະ? ມາກະເຕີມນີ້ ເດ້ ມັນໄປເຕີມ ບຸນທະວີເພິ່ນໄປເຕີມໃຫ້. ເພາະວ່າເງິນ 100,000 ພໍ່ຝາກໃຫ້ກໍເຕີມໃສ່ບັດເບິດ ເຕີມເນັດເບິດເລີຍ 100,000 ລາຍເດືອນ. ເຮົາມີນຳອ້າຍບີ 100,000. ມີກໍສະຕັອກໄວ້ ຫຳເອີຍ ເພາະວ່າ ເຮົາເກັບໄວ້ນຳລາວ ເຮົາບໍ່ໄດ້ເອົາ. ເຮົາບໍ່ໄດ້ ເຈົ້າບໍ່ໄດ້ເອົາໄວ້ນຳເຈົ້າ? ເຮົາມີ 50 ແລ້ວ. ນຳເຈົ້າຍັງມີ 50 ດຽວນີ້. ຄືມື້ວານນີ້ແຫຼະ ອີຫຍັງກໍບໍ່ມີ ຄັນອ້າຍບໍ່ຂຶ້ນມາກໍ ກິນຢູ່ບໍ່ຢາອ້າຍຊື້ນະ? ກິນເບິດແລ້ວ. ເບິດແລ້ວ. ຢາໂຕເປັນແຜງເນາະ ສີ່ເມັດນະ ເບິດແລ້ວ. ບໍ່ແມ່ນ ຄືກິນມື້ວານນີ້ ຈິບໆ ແລ້ວກໍຢາກຂາຍຖິ້ມເລີຍ. ຕອນແລງຂ້ອຍຊິເອົາມາຂຶ້ນມາສົ່ງໃຫ້ດອກ. ສົ່ງຫຍັງ? ສົ່ງຢາ. ຢູ່ນີ້ມັນບໍ່ມີແລ້ວວ່າຢູ່ນີ້. ມີ ຫັ້ນ ນີ້ ຫັ້ນ ຢູ່ເທິງຫັ້ນເດ້ ບ່ອນນ້ອງ ວ່າບໍ່ຫຼຸດຜ່ອນແລ້ວ ຂ້ອຍເວົ້າກັບບ່າວແກ້ວວ່າຊິເອົາເມືອກວດ ເອົາເຈົ້າເມືອກວດຢູ່ພຸ້ນ. ວ່າຊິເອົາໄປກວດເບິ່ງ. ນີ້ເລີຍ ກວດກໍຕ້ອງໄດ້ແຕັບແລ້ວໃດ໋. ເອີ ແນວມັນແລ້ວ ແຕັບກົ້ນເຈົ້າແລ້ວແຫຼະ. ພີ່ນ້ອງເອີຍເນາະ ພໍດີບ່າວແກ້ວວ່າ ເປັນຈັ່ງໃດກະບ່າວແກ້ວຊິຊື້ຢາ ຊິຂຶ້ນສັກເອງ ເພິ່ນວ່າບໍ່ ຢ້ານ ເພິ່ນວ່າ ຈັກຊິຢ້ານແນວໃດເດ້. ເຮົາບໍ່ເຄີຍສັກຢາ. ບໍ່ເຄີຍສັກຢາ. ສັກເທື່ອດຽວແຕ່ຍັງນ້ອຍໆ. ແມ່ນຫຍັງອັນນີ້? ເບັດ. ຄັນເບັດ. ໂອ້ ຄັນເບັດງາມເດີລາວ. ຂອງໃຜເອົາມານີ້? ພໍ່ເຮົາລາວເອົາໄວ້. ມັນຄືອ່ອນແທ້. ປາຄໍເຮັດ 2 ບາດຫັກເລີຍ. ບໍ່ ມັນບໍ່ຫັກ ມັນອ່ອນ ມັນຍັງຕິດ ມັນຕິດ. ສ່ຳແຂນເຮົາ. ຈະເອົາໄມ້ຫຍັງເລົາ? ໄມ້ພໍ່ບ້ານ. ໄມ້ໄຜ່ບ້ານບໍ່? ສ່ຳແຂນເຮົາເຮັດນີ້ຫະ. ເຈົ້າຕ້ອງ ເອີ ເພິ່ນແພງລູກເພິ່ນໄດ໋ ພີ່ນ້ອງເອີຍເນາະ. ມັນຊິຍາດກັນ ເອົາມາໂຕກ່ອນລະ 40 ໃຫ້ບຸນທະວີນະ. ໃຫ້ເຮົາເດີໂຕນີ້. ເອີ ໂຕນີ້ລະໃຫ້ໃສ່ຜ້າ. ໄປໃສ່ແຖວໃດລະ? ໃສ່ແຖວໜອງແລ້ວໃສ່ 10 ຄັນກໍພໍ ເຮົາຈົ່ງໄວ້ປະມ້ຽນກ່ອນ. ຕອນມັນເສຍຈັ່ງອອກມາໃສ່ອີກ ຢ້ານມັນເສຍ. ປາຄໍບໍ່? ບາງເທື່ອປາຄໍມັນເດັກຫັກໄວ້ ປາຄໍສ່ຳແຂນເຮົາເຄີຍໃສ່ ໄມ້ໄຜ່ຍັງຫັກໃຫ້ມັນ ຄວາມແຮງຫຼາຍນະ. ບໍ່ວ່າລຳໄມ້ໄຜ່ກໍຫັກ. ຫັກໄປເດີ ເຮົາໃສ່ເທື່ອໜຶ່ງ. ປາໂທ້ ບໍ່ເຊື່ອຕິ ມັນຊິໃຫຍ່ສ່ຳໃດເອີຍ. ຫັກໄດ້ ເປັນໄມ້ໄຜ່ຫຍ້າ ຫຍ້າສ່ຳນິ້ວກ້ອຍຫັ້ນຍັງຫັກ. ໂອ້ ແຈກໂລດ ໄມ້ໄຜ່ເປັນລຳກໍຍັງຫັກ. ແມ່ເຈົ້າບໍ່ໄດ້ໂທມາບໍ່? ເຈົ້າເປັນໄຂ້ ເຈົ້າບໍ່ໄດ້ບອກແມ່ເຈົ້າບໍ່? ບໍ່ ເຮົາເນັດເຮົາເບິດເດ້. ເນັດເບິດ. ໂອ້ ແລະ ຄືແບບບ່າວແກ້ວບອກຫັ້ນແຫຼະ ເງິນບໍ່ຕ້ອງເຕີມບັດດຸຫຼາຍ ບໍ່ຫຼິ້ນຫຼາຍໂທລະສັບກໍດີ ມີວຽກຈັ່ງເວົ້າຈັ່ງໂທ ບັດໄຂ້ມາແລ້ວຕາຍໄດ໋. ແມ່ນບໍ່ ລາວບອກ. ອ້າຍບອກແລ້ວ ເຄິ່ງໜຶ່ງເຕີມ ເຕີມກໍ 20 ພັນຊະ 20 30 ໄປນັ້ນກໍເອົາມ້ຽນ ເວລາເປັນໄຂ້ລະໄປຊື້ຢາມາກິນ. ໃຜຊິເບິ່ງເຮົາ ບໍ່ມີພໍ່ບໍ່ມີແມ່ ແລະພໍ່ແມ່ກໍຢູ່ໄກ ເພື່ອເພິ່ນຮູ້. ໂອ້ ເພື່ອພໍ່ແມ່ຮູ້ນະ ວ່າເຈົ້າເປັນໄຂ້ນະ ເຈົ້ານະຊິຕາຍແລ້ວ ອະງາບ ອະງາບຢູ່ພີ້. ເພື່ອເພິ່ນຂຶ້ນມາຮອດ. ອັນນີ້ເຮົາມີເງິນໃນຖົງເຮົາແລ້ວ ເຮົາເປັນໄຂ້ແລ້ວແຕ່ງກັນໄປຊື້. ອ້າຍເປັນໄຂ້ກໍແຕ່ງນ້ອງໄປຊື້ ຊື້ຢາມາກິນ. ນ້ອງບຸນທະວີລົງກັບໃຜ? ບອກພໍ່ບອກແມ່. ລົງໄປກັບລຸງ. ລຸງເຮືອນນີ້? ບໍ່ ລຸງໂຕລາວ ໂຕເຈົ້າຖ່າຍລາວຕອນນັ້ນເດ້ ໂຕລາວມານັ່ງໃນຕຽງ. ໂອ້ ໂຕເຈົ້າຕົດໃສ່ບໍ່? ລຸງມານັ່ງກະຕົດໃສ່ເຮົາ. ໂອ້ ໂພດໂພ. ເປັນໄຂ້ບັດນີ້ລະໂທບອກ ພີ່ນ້ອງເອີຍ. ບີລາວເຕີມໃຫ້ເຮົາມື້ຄືນນີ້. ບໍ່ບີຂຶ້ນມາຫາບໍ່ວານ? ມາໄດ້ ອ້າຍພັດໄຊກໍຂຶ້ນ ອ້າຍພັດໄຊ. ຂ້ອຍວ່າຂ້ອຍຊິຂຶ້ນມາແລ້ວ ບໍ່ບີວ່າບໍ່ຂຶ້ນກໍຢ່າວ່າ. ເປັນ ປັນມືໃໝ່ວ່າ. ພັດໄຊມາກັບໃຜ? ໂອ້ ເຂົ້າສາຍຟ້ານີ້ເລີ່ມມັນຂຽວເນາະ ສາຍຟ້າເນາະ ບາດນີ້ເນາະ. ບໍ່ ລົກຫຍ້າອອກແຮງຂຽວເນາະ ມັນຊັດແລ້ວນີ້. ໂອ້ ງາມແລ້ວຄັນລົກຫຍ້າ. ນີ້ນະ ເຫັນບໍ່ ລົກຫຍ້າອອກ ມັນຊັດແລ້ວເດ້ເຂົາ. ໄຮ່ນັ້ນບໍ່ໄດ້ລົກຫຍ້າແລ້ວມັນ ຢູ່ໄຮ່ ຢູ່ເລີຍ. ບ້ານພູຈະລົກໄດ້ ມີພູຖົງໜຶ່ງ. ພູຫຍັງ? ພູໃສ່ເຂົ້ານະ ມີຖົງໜຶ່ງ. ຖົງ ເປັນຖົງ? ນີ້ ຖົງນ້ອຍ ຖົງຢາງນ້ອຍໄດ໋. ອໍ ຕົວບ່ອນລາວບອກມື້ຫຍາບນະ ເອົາໄປຫວ່ານນະ ຂຶ້ນເລີຍ. ນີ້ ຫັ້ນເປັນຕຸ່ມໃສໆນີ້. ບໍ່ເກົ່າ ບໍ່ເກົ່າ. ຝົນຕົກບາດນີ້ຈັ່ງຫວ່ານໃໝ່ ຂ້ອຍຊິຊື້ຂຶ້ນມາໃຫ້ດອກ. ຄັນເຂົາວ່າ ຫວ່ານນະ ເປັນຕຸ່ມຂຶ້ນເລີຍ. ຊື້ຂຶ້ນມາໃຫ້ກໍຫວ່ານແລ້ວ ແລ້ວກໍບໍ່ໃຫ້ເຈົ້າເວົ້າວ່າຂອງຂ້ອຍຊື້ຂຶ້ນມາ ຂອງນ້ອງສາຍຟ້າເອງ. ບອກຄວາມລັບເຈົ້າກໍໄປເບີກ ນອກໄມກໍຍັງໄຄເນາະ. ເອົ້າ ບໍ່ໄດ້ບອກແລ້ວ ນີ້ຂ້ອຍບອກເຈົ້າ ນ້ອງສາຍຟ້າຊື້ເອງ. ກໍຮູ້ ນ້ອງສາຍຟ້າຫາເງິນຊື້ເອງ. ແມ່ກໍຮູ້ຄືກັນ ແລ້ວກໍຮູ້ຄລິບບ່າວແກ້ວ. ເນາະ ນ້ອງສາຍຟ້າຊື້ເອງນີ້ນີ້. ຍິນບໍ່? ເຈົ້າຫາເງິນໄດ້ ໂອ້ຍ ຂ້ອຍກ້ານຂຽດນີ້ເດີ ຍິນບໍ່? ຄືນນີ້ບໍ່ໄດ້ໄຂ້ບໍ່? ເຮີ້ຍ ຂ້ອຍແລ່ນລົດຂຶ້ນມາຮອດບ້ານຫົວເມືອງໃຕ້ພີ້ ບ້ານ ຂ້ອຍວ່າຂ້ອຍຊິຂຶ້ນມາ. ເປັນແນວໃດ ມັນຊິໄປກວດບໍ່? ບໍ່ໄດ້. ເປັນຫຍັງຄືບໍ່ໄປ? ບໍ່ຢາກໄປ. ໄປ ຊິໄປກວດເບິ່ງ ເປັນແນວໃດ ອັນ ມັນເປັນຕຸ່ມ ຂ້ອຍຢ້ານນີ້ເປັນຕຸ່ມນະ. ມັນເຊົາຢູ່. ມັນເຊົາ. ຄັນວ່າບໍ່ເຊົາແລ້ວຍັງເປັນຖືຄີງໄຂ້ແລ້ວໂທບອກຂ້ອຍເດີ. ໄດ້. ກະໂທຫາພໍ່ ເຈົ້າຢ່າສົ່ງສຽງໄດ໋ ຂ້ອຍບໍ່ຮູ້ໄດ໋ ໂທບອກໂລດ. ເຈົ້າ ເຮົາໂທຫາເຈົ້າສາມສີ່ສາຍ ເຈົ້າບໍ່ຮັບເຮົາ ບາງເທື່ອກະ ບໍ່ຮັບໄດ໋. ຮັບແຕ່ເຈົ້າ ມັນບໍ່ມີສັນຍານທາງເຈົ້ານະ. ເຮີ້ຍ ບ່າວແກ້ວໂທມາໄດ້ສາຍດຽວ ຂ້ອຍຍັງຮັບໂລດ. ມັນບໍ່ມີສັນຍານ ບາງເທື່ອກະ ໂທລະສັບບໍ່ໄດ້ອອກຈາກກະໂຕຂ້ອຍ. ສະເພາະເຈົ້າໄປບ່ອນບໍ່ມີສັນຍານ ມັນກະຫຼິ້ນບໍ່ໄດ້ເດ້. ເນັດໂຕມັນເປັນຂຶ້ນໂຕນ້ອຍໆນະ. ເນັດເຈົ້າບໍ່ຂຶ້ນ ເຈົ້າກະ ເນັດອີ່ຫຍັງ ເນັດນ້ອຍໆ? ມັນຕ້ອງມີເນັດຂຶ້ນໄດ໋ ເຈົ້າຈຶ່ງຫຼິ້ນໄດ້. ເນັດບໍ່ຂຶ້ນ ເຈົ້າກໍຫຼິ້ນບໍ່ໄດ້ຄືເກົ່າ. ເດີ ອ້າຍຮົງ ຕໍ່ໄປເຈົ້າເລົ່າໃຫ້ຂ້ອຍແດ່ເດີ. ຢາກໄດ້ເທົ່າໃດ? ຢາກໄດ້ສັ້ນລຸ້ນນີ້ບໍ່? ບໍ່ ຍາວສ່ຳນີ້ລະພໍດີ ມັນ ອັນນີ້ຕິແລ້ວ ແລ້ວຊິເຮັດໃຫຍ່ກວ່ານີ້. ແມ່ນ ໃຊ້ເຮັດໃຫຍ່ກວ່ານີ້ນະ ມັນແລ້ວໂພດອັນນີ້. ອັນນີ້ນັ້ນເຮັດໃສ່ເດັກນ້ອຍ ອັນນີ້ນະ. ເດັກ ປ້າເອົາເຮັດນະ 2 ບາດໄປ ປາດຸກນີ້ນະ. ເອີຍ ເຈົ້າກິນມານີ້ ກະດຽວຈະປ່ອຍຈົນເຕັມໜອງສະພີນະ ມັນບໍ່ເຫັນຂາດ. ມັນບໍ່ຫັກ ຄຳເອີຍ ມັນຊິຫັກ. ມັນຖືກແລ້ວນີ້ເດີ ສາຍຟ້າ ມັນຖືກລິບໆໆໆ ມັນດຶງລົງ. ເຈົ້າກໍຮ້ອງບອກບຸນທະວີ ປາໃຫຍ່ນີ້ຖືກເບັດຂ້ອຍ ຄັນເບັດນີ້ລິບໆໆ ປາ. ຂ້ອຍຢາກໄດ້ປາຍມາສ່ຳນີ້ຫັ້ນນະ. ນີ້ໆ ເຮັດມັນແຂງໆເນາະ. ແມ່ນ ແຂງໆສ່ຳນີ້ ພໍດີ. ນີ້ເດີ ນີ້ ຄໍມັນສ່ຳນີ້ ຜູ້ໃຫຍ່ ຄໍມັນຕັດສ່ຳນີ້ວ່າ ກົງລົງໄດ້ແຕ່ສ່ຳນີ້. ແມ່ນ ພໍດີ ຄັນທາງກົກມັນໃຫຍ່ໆເນາະ. ແມ່ນ ອັນນີ້ມັນແລ້ວນີ້ ເອົາປະມານນີ້ນະ ນີ້ໆ ປະມານນີ້ ໃຫຍ່. ຄັນມັກໃຫຍ່ລະເຮັດໃຫຍ່. ເອົາຍາວສ່ຳນີ້ພໍດີ. ມື້ໜຶ່ງເຈົ້າເລົ່າໄດ້ເທົ່າໃດ? 40 50 ຄັນນີ້ແຫຼະ. ອໍ ບໍ່ພໍມື້ດອກ. ແລ້ວກະກັບຄັນເບັດກົບ ເຈົ້າເລົ່າ ແລ້ວກະຂ້ອຍຊິເອົາເງິນໃຫ້ດອກ. ຊື້ໝາກມາໃຫ້ຂ້ອຍກໍໄດ້. ເຈົ້າຊິມັດເລີຍບໍ່? ເອີ ເຈົ້າເມືອລະໃສ່ໂລດ ຢ້ານເຈົ້າຍາກ. ໂອ້ ໂອເຄຊະ ບໍ່ຫຼາຍດອກ 100 ພໍ ເບັດກົບນະ. ແມ່ນ ຫຼາຍບໍ່ກົບຫັ້ນນະ? ໂອ້ ຫຼາຍເດ້ ຫຼາຍໃສ່ແຕ່ລະປີນະ ກະບໍ່ໄດ້ປະໝາດເດ້ ພໍໄດ້ກິນ ໃສ່. ຂ້ອຍພັດ ຂ້ອຍບໍ່ໄດ້ໃສ່. ຂ້ອຍໄປກັບ ຂ້ອຍລົງແຕ່ນີ້ເຮືອນນ້ອງສາຍຟ້າໄປແລ້ວ ຂ້ອຍບໍ່ໄດ້ໃສ່ເບັດ. ໂດຍ ມີແຕ່ເອົາໄຟໂຄມເຍືອງເອົາ ມັນໂຕລົງນ້ຳຍິງເອົາ. ມີໄດ້ກົບແຖວນີ້ນະ ມີ. ບໍ່ໄດ້ມີຄົນກ້ານເດ້. ຮະ? ເຮົາຍັງໃສ່ຢູ່ບ້ານ ບໍ່ມີຄົນກ້ານ ໃສ່ເບັດນະ ຂີ້ກະເດືອນຂອດນະບໍ່? ຂີ້ ເອົາ ຂຸດເອົາໃນກາງບ້ານນີ້ ຂີ້ກະດັກນີ້ແຫຼະ. ນັ່ງຂຸດເອົາໃນກາງບ້ານນີ້ບໍ່? ແມ່ນ. ມັນບໍ່ຢາກກິນ. ໂອ້ ບໍ່ເຫຼືອ ຂ້ອຍໃສ່ນະ ຢູ່ຫ້ວຍນະ ໄປກັບໝູ່ຂ້ອຍນະ ພໍດີ ບໍ່ແມ່ນຂ້ອຍຢາກໂມ້ 120 ພຸ້ນ ມີແຕ່ກົບບັກໃຫຍ່ນະ. ນີ້ເຈົ້າເອົາຢູ່ໃນເຊດົງຫີນນີ້ຂຶ້ນໄປໃສ່ ຫຼາຍໃດ໋ກົບນະ. ຂວັດເອົາໃນເຊດົງຫີນນີ້ໄປໃສ່ໂລດຢູ່ບ້ານເຈົ້າ ແຮງກວ່າຂຸດເອົາໃນຂີ້ກະເດືອນອັນນີ້ກົບ. ຫາກບໍ່ໄດ້ກິນໃດ໋ ໃສ່ມາແລ້ວກະເມຍໄປຂາຍ. ແຕ່ສາຍຜ້າຍັງນ້ອຍນະ ປ່ອຍຂ້ອຍ. ນີ້ຖາມວ່າສາຍຜ້າຢູ່ດິນເຂົາເນາະ ສາຍຜ້າປ່ອຍລົງໜອງສະ ຄົນອື່ນມາເຍືອງ ປາ ກົບຂຽດນີ້ອອກອີ່ຫຼີໃນໜອງນີ້ ເຍືອງໄປຕາເລັກຊຸລຸ ປາຄົນຝ່າມືໂດດລົງນ້ຳໜອງກະ. ເປັນຫຍັງຄືປ່ອຍ? ຕົວນ້ອຍປ່ອຍ ຕົວໃຫຍ່ເລີຍເຂົາກິນ ຕົວນ້ອຍປ່ອຍ ໄດ້ມາປ່ອຍເບິດ ບໍ່ໜີໄດ໋. ກິນຢູ່ກ້ອຍກົບນະ ກິນບໍ່ຫຼາຍ. ເປັນຫຍັງ? ມັນກະ ມື້ໜ້າລະເຈົ້າຊື້ໝາກເບັດມາໂລດ ເຮັດໃຫ້ດອກ ໄມ້ກໍມີແລ້ວນັ້ນນະ ອອກໄປເອົາມາເຮັດໃຫ້. ໂດຍ ໂດຍ ທໍ່ໝາກເບັດບໍ່? ບໍ່ເອົາສາຍບໍ່? ໂຍ ບໍ່ມີສາຍເດ້. ທັງສາຍທັງໝາກມັນແຫຼະ. ໂອເຄ ສາຍເຮົາມີແລ້ວ ຂອງເຮົາ ໝາກເບັດກໍມີ. ໃຜເບົາທີ່ບໍ່ຊື້ມາໃຫ້? ແມ່ບີລາວອອກຊ່ອຍ 50 ຊື້ໝາກເບັດນະ. ໂອ້ຍ ມັນບໍ່ເບິດ ເງິນ 50 ພັນນັ້ນ ພາຍກໍໃນໜຶ່ງ 10 ພັນ. ລາວບອກຄັນມັນເຫຼືອຊື້ຢູ່ ລາວວ່າຊື້ຢູ່ຊື້ກິນ ລາວວ່າ. ໝາກເບັດນະ ກັບໜຶ່ງເທົ່າໃດແຫຼະ 17 ບໍ່ ຫຼື 18 ແຫຼະ ໝ່ອງນີ້ແຫຼະ 20 ພັນ 20 ພັນກັບໜຶ່ງ. ເຊືອກນັ້ນ 10 ພັນ 10 ພັນກໍພໍໝາກເບັດເຮົາ ເຊືອກມັນບໍ່ ຂໍ້ນ້ອຍໆ ບໍ່ຍາວເດ້. ມັນເຫຼືອແລ້ວ. ຄັນເບັດກໍບໍ່ໃຫ້ເຮັດໃຫຍ່ໂພດ ເອົານ້ອຍໆ ຄັກ. ເອົາແລ້ວນີ້ແລ້ວ ປາຖືກລິບໆໆເດີເຈົ້າ. ໄມ້ນ້ອຍຕີເຈັບຊິໄດ້ເດີ. ໂອ້ຍ ເວົ້າມັນກໍເຈັບແລ້ວເນາະ. ຄັນເບັດປານີ້ກະ 100 ເດີ ໃຫ້ເຈົ້າເຮັດໃຫ້ຂ້ອຍນະ. ຄັນເບັດກົບກໍ 100. 100 ກະ ຜູ້ດຽວໃສ່ໄຫວບໍ່? ໄຫວ ຊິເປັນຫຍັງ ບໍ່ແມ່ນຊິໃສ່ບາດດຽວ ໃສ່ເບັດກົບມື້ນີ້ ກະມື້ອື່ນກະເບັດປາ. ແຕ່ສາຍຜ້າຍັງນ້ອຍ ຂ້ອຍໃສ່ທັງເບັດກົບເບັດປາ ໃສ່ແຕ່ເວັນນີ້ ແຕ່ເລີ່ມ 4 ໂມງ 4 ໂມງຂ້ອຍໃສ່ເບັດກົບ ພໍດີມືດສະຫຼຸບໜ້ອຍໜຶ່ງ ຂ້ອຍກໍສຽບເບັດປາຕໍ່. ອໍ ຍ້າຍໄປຕາມຫ້ວຍ ຍ້າຍຊຸດເບັດປາແລ້ວ ບັດນີ້ຂຶ້ນມາຢາມເບັດກົບ ຢາມເບັດກົບເບິດ ຕໍ່ຢາມເບັດປາຂຶ້ນມາເລີຍບັດ. ໄດ້ເບິດສອງຢ່າງ. ກາງຄືນບໍ່ມັນກິນນະ? ປາຫະ? ແມ່ນ. ເອີ ມືດສະຫຼຸບ ປາຫ້ອງນ້ອຍແຮງຄັກ ໃສ່ນີ້ເບັດປານີ້. ໂອ້ ແບບຄືເນາະ ຢ່າງເຂົາວ່າເຊໂນ ເຊໂນນີ້ນະ ຄືບ້ານເຂົາບາບີນະ ປາຫຼາຍຢູ່ແລ້ວ ເຊໂນ ເຊໂນນະ. ແຖວບ່ອນທີ່ຊ່າງເຂົາອັນນ່າ ຂ້າງົວຂ້າຄວາຍແຕ່ເກົ່າຫັ້ນນະ. ໂດຍ ຫຼາຍປານະ. ຫຼາຍ. ບ້ານອີ່ຫຍັງກໍ ຫ້ວຍຫຍັງວະ? ຫ້ວຍກະແຊະບໍ່? ຫ້ວຍກະແຊະບໍ່? ແຖວຫ້ວຍກະແຊະ ຫ້ວຍຫຍັງ? ເຊໂນມີບໍ່ຫ້ວຍກະແຊະ? ລືມຈັກຫ້ວຍຫຍັງວະ. ແລະເຫັນທະຫານເຂົ້າມາ ກໍເລີຍຊິປົບແລ້ວ ຖືສາຍໄຟ ລາກສາຍໄຟໄປ ເອົາສາຍໄຟຟ້ານີ້ແຫຼະຊັອດເອົານະ. ເຂົາວ່າບໍ່ປົບ ບໍ່ປົບ ທະຫານກໍຊັອດຄືກັນກັບເຮົານີ້ ກິນນຳກັນວ່າ. ໂຍ ທະຫານກໍຄົນເວົ້າ ຈະປົບແລ້ວ ທາງບ້ານເຮົານີ້ວ່າຊັອດເປັນເຂົາຈັບໄດ້. ໃຜຊິບໍ່ຢາກກິນນະ? ວ່າທາງບ້ານເຮົາຊັອດແລ້ວເຂົາຈັບ. ໃຜຊິບໍ່ຢາກກິນເນາະ ປາ ຊັອດຄືຈັບ. ພໍດີໄດ້ກະຖັງໜຶ່ງ ໄດ້ໂຄ້ງດຽວນະ. ໂຄ້ງເຊໂນນັ້ນແຫຼະ ນະໃຊ່ເຊໂນໃຫຍ່ປານໃດ ຊ່ຳບໍ່ເຊຈຳພອນ ແລ້ວຮອດເປັນແບນໜຶ່ງເຊໂນ ນ້ຳຫ້ວຍບົງຍັງໃຫຍ່ໃສ່ຜ້າ ເຊໂນ ຊິລື່ນຈາກຄອງອັນນີ້ແຫຼະນີ້ ຄອງນ້ຳອັນນີ້ແຫຼະນີ້ ເຊໂນ ເຊໂນ ນ້ຳໄຫຼ. ຍາມນີ້ມັນກິນລະບໍ່? ປາກິນແລ້ວ ປານະ. ບໍ່ ເບັດ ກົບນະ. ກົບຍັງ ກົບ ກົບຍັງເນາະ. ເດືອນ 9 ພຸ້ນແຫຼະກົບເນາະ. ເດືອນ 8 ຕໍ່ເດືອນ 9 ກິນແລ້ວ. ຕອນນີ້ມັນຍັງນ້ອຍ. ປາກິນແລ້ວ ປາຍາມ ປາໂອ້ ຕີແຕ່ບໍ່ຍ້ອນເດ້ ກັດ ກັດ. ມີຢູ່ບໍ່ປາແຖວໄຮ່ນາ? ມີ. ປາມັນເປັນປານ້ອຍ ນ້ອງລຸງເພິ່ນເຫັນລາວໂຕໃຫຍ່ໜຶ່ງນະ. ລາວຊິບໍ່ຮ້າຍບໍ່ ລົງໄປໃສ່ໜອງ? ຮ້າຍຫຍັງ ແຕ່ກີ້ເຮົາຍັງລົງໃສ່ຕະຫຼອດ. ໃສ່ແລ້ວຢ່າຢູ່ມືດເດີ. ບໍ່ຢ້ານດອກ ຢູ່ມືດນະ ຢູ່ມືດແລ້ວແຮ່ງດີ. ວັນສິນໂລດ ຊິລົງໄປແລ້ວເອົາບັກຕໍນຳ. ຊື້ໄຟພ້ອມ ມີຫົວໂຄມເຍືອງທາງ. ບໍ່ມີໂຄມບໍ່ໄດ້ ເຫັນແລ້ວກໍ ກຸດໄມ້ເຈັບ ເຫັນແລ້ວກໍໃສ່ ເຫັນແລ້ວກໍໃສ່ເກີຍມາ ຄົນລະຄົນລະຄົນລະແລ້ວໄປ ແຍກທາງ ຜູ້ນັ້ນໄປໃສກໍໄປ. ວານນີ້ເຮົາບໍ່ເວົ້າບໍ່ວານນີ້ ຮະ? ເອີຍ ເວົ້າຄືກັນ ເຂົາແຮງກວ່ານີ້ວານນີ້. ນັ້ນວ່າວານນີ້ແຫຼະບໍ່ປາກບໍ່ຕີງ. ເອົາ ພີ່ນ້ອງເອີຍ ພໍດີຄລິບນີ້ກະບ່າວແກ້ວຊິຂໍໂຕເດີນທາງ ພີ່ນ້ອງເອີຍເນາະ ແລ້ວກະຂໍລຳລາກ່ອນເດີ ພໍ່ແມ່ພີ່ນ້ອງເບິດສຸຜູ້ສຸຄົນ ທີ່ວ່າມາເບິ່ງອາການຂອງນ້ອງສີຟ້າກະດີຂຶ້ນແລ້ວ ພີ່ນ້ອງເອີຍ ຫັນແລ້ວ ພີ່ນ້ອງເອີຍເນາະ ມີແຕ່ເປັນຕຸ່ມມັນແຫຼະຍັງບໍ່ລົງ. ທີ່ວ່າບ່າວແກ້ວຊິເອົານ້ອງເພິ່ນໄປກວດ ກວດເຊັກເບິ່ງອາການ ແຕ່ນ້ອງເພິ່ນບໍ່ໄປ ພີ່ນ້ອງເອີຍເນາະ ນ້ອງເພິ່ນວ່າບໍ່ໄປ ບໍ່ມີຜູ້ເຝົ້າເຮືອນ ບໍ່ມີຜູ້ເຝົ້າເຮືອນ ມັນບໍ່ຂຽວ. ບຸນທະວີເພິ່ນມາ ເຮົາລັອກເຮືອນໄວ້ ເພິ່ນກະຖ້າເຮົາ ເພິ່ນຕ້ອງ ຄັນຈັ່ງຊັ້ນລະ ບຸນທະວີມາຈຶ່ງໄປບໍ່? ໄດ້ເບິດເຮົາ ຊິໄປ ບໍ່? ຊິໄປບໍ່ລະ? ໄປກະໄປ ໄປກະໄປ ພໍດີລະເນາະ ພີ່ນ້ອງເອີຍເນາະ. ຄລິບນີ້ກະຂໍຢູ່ດີມີແຮງເດີພີ່ນ້ອງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຢ່າຂາດສົນ ໂຊກໝານລ່ຳລວຍໝົດສຸຜູ້ສຸຄົນ. ໂດຍ ກະແທກກົ້ນໄດ້ ກະແທກກົ້ນໄດ້ໄປເດີ. ຮະ ມັນເຮົາ